ກໍຄືມື້ນີ້ອອກມາເປີດໃຈ. ມັກຜູ້ບ່າວທາງໃດຊັ້ນນ້ອງລະ? ໄດ້ເບິດ. ໄດ້ເບິດບໍ່? ແມ່ນ. ໂອ້ ໜຸ່ມລາວ ໜຸ່ມໄທ ໜຸ່ມຕ່າງປະເທດ ໂອ້ລົມໄດ້ເນາະ? ໄດ້. ເລື່ອງອາຍຸຂອງເພິ່ນເດ້ນ້ອງລະ? ນ້ອງຊິເອົາຜູ້ບ່າວອາຍຸຈັກປີ? 50 ລົງມາ. 50 ລົງມາ ພໍຫ້າງພໍໝ້າຍລູກຕິດ ຮັບໄດ້. ໂອ້ ບໍ່ຕິເພິ່ນບໍ່? ບໍ່. ໂດຍທຸກຄົນ ເປີດພາບມາໃນມື້ນີ້ກະມາພົບມາພໍ້ກັບຜູ້ສາວໂສດໜ້າໃໝ່ເນາະທຸກຄົນເນາະ. ໂດຍ. ໂດຍ ສະບາຍດີນ້ອງລະ. ສະບາຍດີ. ສະບາຍດີ. ໂດຍ ມາພົບພໍ້ກັນເປັນຄັ້ງແລກເນາະ. ໂດຍ. ແນະນຳຊື່ແດ່ດູນ້ອງ. ຊື່ມິວ. ນ້ອງມິວ. ແມ່ນ. ອາຍຸ? 18. ອາຍຸ 18 ປີ. ໂດຍ. ຮຽນຈົບແລ້ວບໍ່? ຍັງ. ຍັງຮຽນຢູ່ບໍ່ຕອນນີ້? ຮຽນ ມ.ໃດນ້ອງລະ? ມ.7. ໂອ້ ຊິຈົບແລ້ວ ປີໜ້າກໍຈົບແລ້ວເນາະ. ຈົບອອກມານີ້ຮຽນຕໍ່ບໍ່ ຫຼືວ່າແນວໃດ? ຮຽນຕໍ່. ຮຽນເປັນຫຍັງນ້ອງລະ? ເປັນໝໍ. ໂອ້ ຮຽນເປັນໝໍ ມັກເປັນໝໍເປັນແພດ. ຄືວ່າຫຸ່ນຫ້ອຍນ້ອງກໍຄືໄດ໋ເນາະ. ໂດຍ ກໍຖືວ່າປັດຈຸບັນນີ້ນ້ອງນີ້ອາຍຸ 18 ເນາະ. ແມ່ນ. ເຄີຍໂອ້ລົມຜູ້ບ່າວບໍ່? ເຄີຍ. ເຄີຍຢູ່ເນາະ. ແບບວ່າເລີຍເຖິງຂັ້ນຄົບຫາເປັນຊູ້ເປັນແຟນກັນບໍ່? ແມ່ນ. ກໍເຄີຍແບບ ເຄີຍມີຊູ້ມີແຟນຢູ່ ແຕ່ປັດຈຸບັນນີ້ເປັນແນວໃດ ໂສດບໍ່? ໂສດ. ໂສດເພິ່ນວ່າ ກໍຄືມື້ນີ້ອອກມາເປີດໃຈ. ມັກຜູ້ບ່າວທາງໃດຊັ້ນນ້ອງລະ? ໄດ້ເບິດ. ໄດ້ເບິດບໍ່? ແມ່ນ. ໂອ້ ໜຸ່ມລາວ ໜຸ່ມໄທ ໜຸ່ມຕ່າງປະເທດ ໂອ້ລົມໄດ້ເນາະ? ໄດ້. ເລື່ອງອາຍຸຂອງເພິ່ນເດ້ນ້ອງລະ? ນ້ອງຊິເອົາຜູ້ບ່າວອາຍຸຈັກປີ? 50 ລົງມາ. 50 ລົງມາ. ຖ້າວ່າເກີນນີ້ບໍ່ໄດ້ແມ່ນບໍ່? ແມ່ນ. ກຳນົດແຕ່ 50 ລົງມາເນາະ. ໂດຍ ເປັນແນວໃດນ້ອງຫຼ້າ ຄືວ່າມັກຜູ້ບ່າວອາຍຸຫຼາຍແທ້? ເຄີຍລົມຢູ່ບໍ່ຜູ້ບ່າວອາຍຸ 40-50 ແບບນີ້? ເຄີຍ. ໂອ້ ກໍເລີຍມີຄວາມຮູ້ສຶກວ່າມັກ. ອູ້ ລຸ້ນໃຫຍ່ເດ້ນີ້ເນາະ 50. ເຄີຍເຫັນໜ້າເຫັນຕາເພິ່ນບໍ່? ເຄີຍ. ໂອ້ ເປັນແນວໃດ ເຫັນແລ້ວຄິດວ່າຮັບໄດ້ບໍ່? ຮັບໄດ້. ໂດຍ ແຕ່ນ້ອງກໍຄືເຄີຍໂອ້ລົມຜູ້ບ່າວລຸ້ນໃຫຍ່ມາແລ້ວເນາະ. ໂດຍ. ຄືມື້ນີ້ກໍເອົາອາຍຸ 50 ລົງມາ. ແມ່ນ. ອາຍຸ 50 ລົງມານີ້ ແນ່ນອນນ້ອງຫຼ້າ ເພິ່ນກໍຕ້ອງເຄີຍມີຄອບຄົວເນາະ. ແມ່ນ. ນ້ອງຊິຮັບເພິ່ນໄດ້ບໍ່ຊະ? ຮັບໄດ້. ພໍຫ້າງພໍໝ້າຍລູກຕິດ ຮັບໄດ້. ໂອ້ ບໍ່ຕິເພິ່ນບໍ່? ບໍ່. ຢ້ານວ່າເນາະ ສາວນົກ. ໂດຍ. ຄືນ້ອງນີ້ເປັນສາວໂສດທີ່ວ່າຍັງບໍ່ເຄີຍສ້າງຄອບຄົວເນາະ. ໂດຍ. ແຕ່ວ່າຜູ້ບ່າວຊິເຂົ້າມາຫານີ້ ບໍ່ວ່າຈະເປັນພໍ່ຮ້າງພໍ່ໝ້າຍ ມີລູກສອງລູກສາມ ນ້ອງກໍຄຸຍໄດ້ເບິດເນາະ? ໄດ້ໝົດ. ໂດຍ ນ້ອງຊິມີເວລາຄຸຍຢູ່ບໍ່ ແບບຄືນ້ອງຮຽນແບບນີ້ຫັ້ນນະ? ມີ. ຊ່ວງໃດແດ່ນ້ອງລະ? ຊ່ວງພັກໂຮງຮຽນ. ປະມານ 11-12 ໂມງບໍ່? ແມ່ນ. ແລ້ວກໍຕອນເລີກຮຽນ? ແມ່ນ. ຕອນເລີກຮຽນ ແລ້ວກໍຕອນເວລານອນເນາະ. ແມ່ນ. ແລ້ວກໍລົມເພິ່ນໄດ້. ໂດຍ ຄືຊ່ວງນີ້ນ້ອງກໍພໍຊິໂອ້ລົມໄດ້ຢູ່ເນາະ ແຕ່ວ່າແບບ ຄືແບບນ້ອງອອກມາເປີດໃຈແບບນີ້ນະ ຍັງບໍ່ພ້ອມແຕ່ງເລີຍແມ່ນບໍ່ນີ້? ບໍ່. ຢາກໄດ້ແບບຊູ້ແຟນ. ແມ່ນ. ແລ້ວນ້ອງຊິຄຸຍກັບເພິ່ນປະມານຈັກເດືອນຈັກປີຊັ້ນນ້ອງລະ? 4-5 ເດືອນ. 4-5 ເດືອນບໍ່? ໂອ້ ໃນການໂອ້ລົມກັນນີ້ປະມານ 4-5 ເດືອນເນາະ. ຖ້າວ່າໂອ້ລົມກັນຕ່າງຝ່າຍຕ່າງມັກຮັກກັນ ແລ້ວເພິ່ນຢາກມາຮ້ອງມາຂໍມາໝັ້ນໝາຍໄວ້ກໍໄດ້ບໍ່ຊະ? ໄດ້. ໂອ້ ໄດ້ຢູ່ເນາະ. ອັນນີ້ເຮົາກໍຊິຖາມໄວ້ກ່ອນເນາະ ສະໜຸກ. ໂດຍ ເພື່ອໜຸ່ມໆເພິ່ນແບບ ຢ້ານນ້ອງ ຢູ່ແລ້ວເນາະ. ຢ່າມາກໍສູ່ຂໍໄວ້ກ່ອນ. ໂດຍ ນ້ອງເຮັດແນວຢູ່ແນວກິນເປັນບໍ່? ເປັນ. ກັບເຂົ້າກັບນ້ຳເປັນທຸກເມນູບໍ່? ບໍ່. ເມນູທີ່ວ່ານ້ອງມັກເຮັດນີ້ເມນູຫຍັງ? ແນວກິນນີ້. ຕຳ ແລ້ວກະທອດໄຂ່. ເປັນແບບພວກຕຳເນາະ ທອດໄຂ່. ເຊັ່ນແກງໜໍ່ໄມ້ ແກງເຫັດ ແກງຮອນນີ້ມີເປັນບໍ່ນ້ອງລະ? ເປັນຢູ່. ເປັນຢູ່ເນາະ. ກໍຖືວ່າເກັ່ງເຕີບເນາະ ສະໜຸກເນາະ. ແມ່ນ. ອາຍຸ 18 ປີ ເຮັດແນວຢູ່ແນວກິນເປັນ. ສ່ຳນີ້ກໍໄດ້ແລ້ວເນາະ. ໂດຍ ຄືແບບວ່າຊ່ວງໄວຮຽນແບບນີ້ນີ້ ຖ້າວ່າໜຸ່ມໆເພິ່ນມັກຮັກມາຮ້ອງມາຂໍ ກະທາງພໍ່ແມ່ນ້ອງກະຊິໂອເຄບໍ່? ໂອເຄ. ເພິ່ນກະອະນຸຍາດເນາະ. ຢ້ານວ່າເນາະ ສະໜຸກ. ໂດຍ ຢ້ານວ່າພໍ່ແມ່ຍັງບໍ່ທັນພ້ອມ ໂດຍ ໃຫ້ມີຄອບຄົວແບບນີ້ ກໍຖືວ່າບໍ່ມີບັນຫາຫຍັງເນາະ. ໂດຍ ຄືນ້ອງເປັນໄວລຸ້ນແບບນີ້ນະນ້ອງຫຼ້າ ນ້ອງມັກໄປຫຼິ້ນໄປທ່ຽວຢູ່ບໍ່? ມັກ. ນ້ອງໄປແບບຊ່ວງໃດແດ່? ກາງຄ່ຳກາງຄືນກໍໄດ້ໄປບໍ່? ບໍ່. ໄປແຕ່ກາງເວັນບໍ່? ແມ່ນ. ແບບຄືແບບເສົາອາທິດແບບນີ້ນະ ນ້ອງໄປຫຼິ້ນໄປທ່ຽວໃສຊະ? ໄປທ່ຽວ ໄປຫຼິ້ນເຮືອນໝູ່. ໄປຫຼິ້ນເຮືອນໝູ່ເຮືອນຄູ່. ແມ່ນ. ແບບເປັນສະຖານທີ່ທ່ອງທ່ຽວນີ້ໄດ້ໄປຢູ່ບໍ່? ໄດ້ໄປຢູ່ບາງເທື່ອ. ໂອ້ ສະຖານທີ່ທ່ອງທ່ຽວບ່ອນໃດທີ່ວ່ານ້ອງຢາກໄປທີ່ສຸດ? ໄທ. ໂອ້ ຢາກໄປທ່ຽວຢູ່ຝັ່ງໄທ. ແມ່ນ. ຈຸດໃດຂອງໄທຮູ້ບໍ່? ຮູ້. ທ່ຽວຢູ່ໃສ? ກຸງເທບ. ໂອ້ ເຂົ້າກຸງເທບຕົວເມືອງເລີຍ. ແມ່ນ. ໂດຍ ເຄີຍໄປບໍ່? ບໍ່. ບໍ່ເຄີຍເນາະ. ອັນນີ້ກໍຄືແບບຢາກໄປເນາະ. ແມ່ນ. ຖ້າວ່າມີໂອກາດ ບໍ່ແນ່ເດ້ນ້ອງຫຼ້າ ອາດຈະມີໜຸ່ມໄທເພິ່ນພາໄປແບບນີ້ນະ ໄປບໍ່? ໄປ. ເວົ້າແທ້ບໍ່? ແທ້. ບາງທີເນາະ ວ່າເພິ່ນມາແລ້ວປ່ຽນໃຈອີກ ບໍ່ໄດ້ແລ້ວນ້ອງຫຼ້າເອີຍ. ໂດຍ ຖືວ່າໄປໄດ້ເນາະ. ໄປໄດ້. ເພາະວ່າເພິ່ນພາເຮົາໄປຫຼິ້ນໄປທ່ຽວ ເປີດຫູເປີດຕາ ຫຼືວ່ານ້ອງຊິເອົາແມ່ ຫຼືເອົາໝູ່ເອົາຄູ່ໄປນຳກໍໄດ້ເນາະ. ໄດ້. ໂດຍ ແຕ່ວ່າຖ້າວ່າແບບນ້ອງຊິແຕ່ງງານແບບອະດີນີ້ ອາຍຸນ້ອງຈັກປີ? ປະມານ 20. 20 ເນາະ. 20 ປາຍປີ. 20 ປາຍປີ. ປາຍເທົ່າໃດແດ່ນ້ອງຫຼ້າ? ບໍ່ເກີນ 25. ປ້າ ບໍ່ເກີນ 25. 18 19 21 22 23 24 25 ປ້າໂທ້ ຍັງ 8 ປີຊະລະໜ້ອຍ ລໍຖ້າ ປະມານ 7-8 ປີບໍ? ໂດຍ ອັນນີ້ຄ່າວໆໄວ້ກ່ອນເນາະ. ແຕ່ວ່າບໍ່ແນ່ເນາະນ້ອງຫຼ້າເນາະ ຖ້າວ່າແບບເຮົາມັກຮັກກັນ ກໍອາດຈະບໍ່ຮອດເນາະ. ແມ່ນ. ໂດຍ ແບບຜູ້ຊາຍແບບກິນເຫຼົ້າກິນເບຍສູບຢາແບບນີ້ນ້ອງມັກບໍ່? ບໍ່ມັກ. ໂອ້ ບໍ່ມັກເນາະ. ບໍ່ໃຫ້ໂອກາດເພິ່ນເລີຍບໍ່ນ້ອງຫຼ້າ? ຖ້າເຊົາໄດ້ກໍຊິໃຫ້ໂອກາດ. ໂອ້ ເຊົາໂຕໃດ? ສູບຢາ ຫຼືວ່າກິນເຫຼົ້າກິນເບຍ? ເຊົາສູບຢາ. ໂອ້ ບໍ່ມັກເນາະ ຜູ້ຊາຍສູບຢາ. ເປັນໄດ ແພ້ກິ່ນມັນບໍ່ ຫຼືວ່າແບບຕັ້ງບໍ່ມັກເລີຍ? ບໍ່ມັກ. ຕັ້ງບໍ່ມັກເລີຍເນາະ. ໂດຍ ແບບຄືນ້ອງນີ້ວາງແຜນວ່າຊິຮຽນເປັນໝໍເນາະນ້ອງຫຼ້າ. ແມ່ນ. ແຕ່ວ່າຄົນທີ່ຊິເຂົ້າມາຈີບນ້ອງນີ້ ອາຊີບເພິ່ນແບບເຮັດວຽກເຮັດງານທຳມະດາກໍໄດ້ບໍ່? ໄດ້. ແບບຖານະຂອງເພິ່ນນີ້ນ້ອງຈຳກັດບໍ່? ຕ້ອງເອົາຄົນລວຍ ຖານະດີແບບນີ້ຫັ້ນນະ? ບໍ່ຈຳກັດ. ໂອ້ ຖານະເທົ່າທຽມກັນກໍໄດ້. ແມ່ນ. ອາຊີບຊາວໄຮ່ຊາວນານີ້ກະຈີບນ້ອງໄດ້ບໍ່? ໄດ້. ນ້ອງມັກຢູ່ບໍ່ ຜູ້ບ່າວເຮັດແບບເຮັດໄຮ່ເຮັດນາເຮັດສວນແບບນີ້? ມັກ. ເອີ ເນາະ ບາງທີແບບເພື່ອນເບິ່ງຄລິບນີ້ ເອົ້າ ຍັງພໍມີສິດຢູ່ ກະຖືວ່າໂອເຄເນາະ. ໂດຍ ໜ້າຕາຂອງເພິ່ນເດ້ນ້ອງຫຼ້າ ມັກຄົນຫຼໍ່ບໍ່? ກໍມັກ. ໂດຍ ຄົນທີ່ຊິເຂົ້າມາຫານ້ອງນີ້ ຈຳກັດບໍ່ ແບບຕ້ອງເອົາແຕ່ຄົນຫຼໍ່ເດີເຂົ້າມາຈີບນີ້? ບໍ່. ຖືວ່າໜ້າຕາທຳມະດາກໍໄດ້. ແມ່ນ. ເອີ ເນາະ ໂດຍ ນ້ອງມິວແມ່ນບໍ່? ແມ່ນ. ອາຍຸ 18 ຄວາມສູງນ້ອງເທົ່າໃດນ້ອງຫຼ້າ? 153. ນ້ຳໜັກເດ? ນ້ຳໜັກ 40. ນ້ຳໜັກ 40 ປ້າ ໂຕນ້ອຍແຮງກະດີເນາະ. ໂດຍ. ເອົາບໍ່ ສາວນົກຊິເພີ່ມໃຫ້. ບໍ່ຕ້ອງເອົາແລ້ວນ້ອງຫຼ້າເອີຍ ຊ່ຳນີ້ລະບໍ່ໄດ້ງາມ. ໂດຍ ນ້ອງມັກຄົນສູງຄົນຕ່ຳ ສຳຜູ້ບ່າວນີ້? ຄົນສູງ. ສູງກວ່າເນາະ. ໂດຍ ຖ້າວ່າໜຸ່ມໆເພິ່ນນີ້ມາຫານ້ອງນີ້ ນ້ອງຊິຕ້ອນຮັບເພິ່ນບໍ່? ໃຫ້ມາຢູ່ບໍ່ນ້ອງຫຼ້າ? ໃຫ້ມາ. ເອີ ມາໄດ້ເນາະ. ແມ່ນ. ໂດຍ ກໍຖືວ່າມາເບິ່ງຕົວຈິງກັນເນາະ ວ່າຕ່າງຝ່າຍຊິຮັບກັນໄດ້ບໍ່. ລົມແຮງອີ່ຫຼີທຸກຄົນ ມື້ນີ້ກໍຢູ່ທົ່ງໄຮ່ທົ່ງນາ. ລົມເນາະນ້ອງຫຼ້າ ອອກມາທົ່ງນານີ້ເນາະ. ມື້ນີ້ນ້ອງຊິໄປຫຼິ້ນທາງໃດຢູ່ບໍ່ຊະມື້ນີ້? ບໍ່ໄດ້ໄປ. ບໍ່ໄດ້ໄປເນາະ. ຖືວ່າແບບຕັ້ງໃຈມາເປີດໃຈໂດຍສະເພາະເລີຍ. ແມ່ນ. ເນາະ. ເປີດແລ້ວເລີຍ. ຈັກສຽງອີ່ຫຍັງນະ ລົມມັນແຮງ. ໂດຍ. ໂດຍ ກໍຄືແບບຕອນນີ້ນີ້ຢາກມີແຟນ ຢາກມີຄົນດູແລແມ່ນບໍ່? ແມ່ນ. ເອີ ໂດຍ ຖ້າວ່າມີແລ້ວ ນ້ອງຊິພ້ອມປິດຄິດປິດໃຈກັບເພິ່ນບໍ່? ພ້ອມ. ພ້ອມເນາະ. ຖ້າວ່າເພິ່ນນີ້ເຮັດໃຫ້ນ້ອງເຫັນ ສາມາດດູແລເບິ່ງແຍງນ້ອງໄດ້. ໂດຍ. ຄືແບບນ້ອງຮຽນແບບນີ້ນະ ເດືອນໜຶ່ງນ້ອງໃຊ້ຈ່າຍເບິດເທົ່າໃດ? ຮູ້ບໍ່? 2 ລ້ານ. 2 ລ້ານກີບ. ປະມານ 3,000 ບາດຕໍ່ເດືອນເນາະ. ໂດຍ. ໂອ້ 2 ລ້ານນີ້ກໍຖືວ່າໃຊ້ຈ່າຍແຕ່ລະເດືອນເນາະ ເບິດເດືອນລະ 2 ລ້ານ ຊື້ຢູ່ຊື້ກິນ ຊື້ຫັ້ນຊື້ນີ້. ແມ່ນ. ຄ່ານ້ຳມັນລົດ ນ້ຳມັນລົດນຳແດ່ເນາະ ເສຍຄ່າຮີດນຳພ້ອມ. ໂດຍ ກໍຖືວ່າທຳມະດາເນາະ ສຳລັບແບບວ່າໜຸ່ມໆເພິ່ນເນາະ ເພາະວ່າຄັນວ່າຕີເປັນເງິນເພິ່ນນີ້ກໍຊິປະມານເດືອນລະ 3,000 ບາດເນາະ. ໂອ້ ຖ້າວ່າມີຄົນມັກຮັກເພິ່ນຊິມາດູແລນ້ອງນີ້ ນ້ອງລອງສະເໜີມາເບິ່ງດູວ່ານ້ອງຢາກໄດ້ເດືອນລະເທົ່າໃດ? ຄິດວ່າເດືອນລະເທົ່າໃດຈັ່ງຊິແບບໂອເຄສຳລັບນ້ອງ? 3,000. ເດືອນລະ 3,000. ເອີ ຖ້າວ່າມີຄົນເຂົ້າມາຈີບ ຊິດູແລນ້ອງ ຊັບພອດນ້ອງນີ້ ນ້ອງຊິເອົາເດືອນລະ 3,000 ເທົ່ານັ້ນ. ໂອ້ ກໍຖືວ່າເປັນສາວໂສດຄົນແລກເລີຍທີ່ວ່າຕ້ອງການສ່ຳນີ້ເນາະ. ໂດຍ. ເອີ ພໍໃຊ້ແມ່ນບໍ່ນ້ອງຫຼ້າ? ພໍ. ເອີ ຖືວ່ານ້ອງບໍ່ໄດ້ຟຸມເຟືອຍຫຍັງເນາະ. ເອີ ແບບເຄື່ອງສຳອາງ ເສື້ອຜ້າແບບນີ້ນະ ຊື້ເລື້ອຍບໍ່? ບໍ່. ເດືອນໜຶ່ງຊື້ຈັກເທື່ອຊະນ້ອງຫຼ້າ? ສາມ. ປະມານສາມເທື່ອ. ໂອ້ ຈັ່ງພໍຈັ່ງວ່າໃຊ້ເບິດເດືອນລະ 2 ລ້ານເນາະ. ໂດຍ. ກໍຖືວ່າເພິ່ນບໍ່ໄດ້ຟຸມເຟືອຍເນາະ. ໂດຍ. ອ່ະ ໜຸ່ມໆກໍຄືຕາມນີ້ເນາະ ມັກຮັກນ້ອງມິວ ຢາກດູແລ ຢາກຊັບພອດ ເທກແຄນ້ອງ ຢາກໄດ້ເປັນຊູ້ເປັນແຟນ ຫຼືວ່າພັນລະຍາໃນອະນາຄົດ ກໍຄືທັກເຂົ້າມາໂອ້ລົມກັນເນາະນ້ອງຫຼ້າ. ໂດຍ. ຄືນ້ອງກໍວ່າງຄຸຍຢູ່ ກໍຄືວັນອາທິດແບບນີ້ກໍວ່າງໄດ໋ເນາະ. ແມ່ນ. ກໍຖືວ່າບໍ່ໄດ້ໄປທາງໃດ ແບບກາງຄືນແບບນີ້ນ້ອງມັກຢູ່ບໍ່ນ້ອງຫຼ້າ ໄປປາຕີ້ໄປຫຍັງແບບນີ້ຫັ້ນນະ? ບໍ່. ເພາະວ່າສ່ວນຫຼາຍໄວລຸ້ນຄືນ້ອງນີ້ເຂົາເຈົ້າຊິມັກໄປເນາະ ສະເນາະ. ໂດຍ. ແຕ່ວ່ານ້ອງນີ້ກໍຖືວ່າບໍ່ໄດ້ໄປ. ມັກຢູ່ບໍ່ໃນໃຈນີ້? ບໍ່ມັກເນາະ. ໂອ້ ຖ້າວ່າຜູ້ບ່າວມາຫຼິ້ນນຳນີ້ ນ້ອງຊິພາເພິ່ນໄປທ່ຽວໃສ? ທ່ຽວແຖວນີ້ແຫຼະ. ແຖວນີ້ບໍ່? ແຖວນີ້ຄືເນາະ ສາວນ້ອຍ. ທ່ຽວແຖວສະຫວັນ. ແຖວສະຫວັນ. ມັນກໍມີຫຼາຍຢູ່ເນາະ ບ່ອນສະຖານທີ່ທ່ອງທ່ຽວເນາະ. ໂດຍ. ແຖວປາກເຊພຸ້ນແດ່ເນາະ ນ້ອງຫຼ້າເນາະ. ທາງນັ້ນ ທາງເຂດອັນແຖວໜອງຄາຍກັບແຖວວັງວຽງເນາະ. ໂດຍ. ສົງການນີ້ນ້ອງວາງແຜນຊິໄປຫຼິ້ນທາງໃດຊະນ້ອງຫຼ້າ? ໄປແຖວ ຄິດບໍ່ອອກ. ບ້ານໂພນເດື່ອ. ແຖວບ້ານໂພນເດື່ອ. ຫຶ ໄກບໍ່ຈາກນີ້ໄປ? ກໍໄກຢູ່. ເປັນຫາດນີ້ບໍ່ນ້ອງຫຼ້າ? ມັນເປັນສະຖານທີ່ແບບໃດນ້ອງຫຼ້າ? ມັນມີນ້ຳບໍ່? ເປັນແມ່ນ້ຳບໍ່? ແມ່ນ. ໂອ້ ແບບວ່າເພິ່ນເຮັດແບບເປັນຕູບ ນັ່ງຢູ່ແຄມນ້ຳແບບນີ້ບໍ່? ບໍ່. ໂອ້ ຖືວ່າເຮົາບໍ່ເຄີຍໄປເນາະ ສະໜຸກ. ໂດຍ. ໂອ້ ນ້ອງເພິ່ນກໍບໍ່ໄປຖືກເນາະ. ແຕ່ວ່າໄປຫາລະມ່ວນບໍ່? ມ່ວນ. ໂອ້ ຄືວາງແຜນຊິໄປຫຼິ້ນຢູ່ຫັ້ນກັບໝູ່ກັບຄູ່ແມ່ນບໍ່? ແມ່ນ. ຖ້າວ່າມີໜຸ່ມໆມາກໍພາເພິ່ນໄປນຳກໍໄດ້ບໍ່? ໄດ້. ອັນນີ້ຄືເຮົາເວົ້າກ່ອນເນາະ. ໂດຍ. ແຕ່ຄວາມເປັນຈິງກໍບໍ່ຮູ້ວ່າເພິ່ນຊິມາບໍ່ ແລ້ວກໍນ້ອງນີ້ຊິວ່າງຮັບເພິ່ນບໍ່ຊ່ວງສົງການນີ້? ແຕ່ວ່າຖ້າເພິ່ນມາອີ່ຫຼີກໍວ່າງບໍ່? ວ່າງ. ວ່າງເນາະ. ແມ່ນ. ໂດຍ ໂດຍ. ນ້ອງແບບມີພີ່ນ້ອງຈັກຄົນ? ມີເອື້ອຍມີອ້າຍຢູ່ບໍ່? ມີ. ມີຈັກຄົນນ້ອງຫຼ້າ? ມີສາມ. ສາມ. ອ້າຍຫຼືເອື້ອຍ? ມີອ້າຍສອງ ເອື້ອຍໜຶ່ງ. ໂອ້ ນ້ອງນີ້ເປັນລູກສາວຫຼ້າບໍ່? ແມ່ນ. ໂອ້ ລູກສາວຫຼ້າ. ຖ້າວ່າມີລູກມີຜົວໄປຢູ່ນຳສາມີໄດ້ບໍ່ຊະນ້ອງຫຼ້າ? ໄດ້. ອອກເຮືອນອອກຊານໄດ້ເນາະ. ແມ່ນ. ແຕ່ລະປີນ້ອງໄດ້ເຮັດໄຮ່ເຮັດນາຢູ່ບໍ່? ບໍ່. ບໍ່ໄດ້ເຮັດບໍ່? ແບບເຂົ້າເດ້ຊະ ຕ້ອງໄດ້ຊື້ບໍ່? ຊື້. ເຂົ້ານີ້ຊື້ກິນເນາະ. ໂດຍ. ແບບພໍ່ແມ່ເພິ່ນເຮັດອາຊີບຫຍັງຊະນ້ອງຫຼ້າ? ທະຫານ. ກໍເລີຍວ່າບໍ່ໄດ້ເຮັດໄຮ່ເຮັດນາ. ແມ່ນ. ຄືພໍ່ແມ່ກໍມີອາຊີບເປັນຂອງຕົວເອງຢູ່ແລ້ວ. ແມ່ນ. ໂອ້ ໂດຍ ໂດຍ. ຖານະຄອບຄົວນ້ອງເປັນແນວໃດຊະນ້ອງຫຼ້າ? ຮັ່ງມີລ່ຳລວຍບໍ່? ທຳມະດາ. ທຳມະດາເນາະ. ແມ່ນ. ພໍຢູ່ພໍກິນ. ໂດຍ. ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ສາວນົກເນາະ. ໂດຍ. ກໍໄດ້ມາໂອ້ມາລົມ ມາເປີດໃຈໃຫ້ທາງນ້ອງມິວເປັນຄັ້ງແລກເນາະ. ໂດຍ. ມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງ ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດເນາະ. ໂດຍ. ຈັ່ງໃດກໍໃຫ້ພໍ້ເນື້ອຄູ່ຄົນທີ່ສາມາດເບິ່ງແຍງນ້ອງໄດ້ເນາະ. ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ໂດຍ. ສະບາຍດີ. ສະບາຍດີ.